ແມ່ນກໍເຮົາບໍ່ເຂົ້າໃຈນຳກີ້ນີ້ນະ ເວົ້າໃໝ່ດູ. ບໍ່ເຂົ້າໃຈຕົວໃດ? ບໍ່ເຂົ້າໃຈທັງເບິດຫັ້ນແຫຼະເອື້ອຍ. ໂອ້ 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 ຢູ່ນີ້ຂາຍດິນບໍ່? ຂາຍ ຂາຍອ້າຍ. ໂອ້ ຢາກໄດ້ດິນປຸກເຮືອນຈັກຕອນຊີ້ນະ. ໂອ້ຍ ໃສ່ເດເຈົ້າ ຊິແນະນຳ. ຕອນນີ້ເຮົາມີຢູ່ສອງໂຄງການ. ໂຄງການທີໜຶ່ງຫັ້ນຢູ່ບ້ານນາລ່ຽນ ໜຶ່ງຕອນຫັ້ນ 159 ລ້ານ ຂະໜາດມັນ 10 ຄູນ 20. ໂຕນີ້ອາດຊິຈ່າຍຜ່ອນກໍໄດ້ ຈ່າຍສົດກໍໄດ້. ໄຟຟ້າ ນ້ຳປະປາເຮົາກໍມີ ເປັນດິນທີ່ວ່າຢູ່ໃຈກາງຊຸມຊົນເລີຍ. ຄອງລະບາຍນ້ຳເຮົາກໍເຮັດໃຫ້. ຄັນຈ່າຍສົດເຮົາກໍມີສ່ວນຫຼຸດໃຫ້ອີກ ໂດຍຊິຈ່າຍຜ່ອນກໍໄດ້ ໃຫ້ຈ່າຍກ່ອນແຕ່ 10 ເປີເຊັນ ຜ່ອນຍາວ 24 ເດືອນພຸ້ນນະ ແລ້ວຍັງຜ່ອນໄດ້ 36 ເດືອນອີກ. ຫຼືວ່າຖ້າຈະມັກວ່າ ຍັງມີໂຄງການທີສອງຢູ່ນາຊອນ ໂຕນີ້ແຮ່ງໃກ້ຕະຫຼາດຫົວຂົວເລີຍ ຫົວຂົວເມືອງນາຊາຍທອງຫັ້ນນະ ເຄີຍໄປບໍ່? ໂຕນີ້ເຂົ້າຫ້ອງໄປແຕ່ 100 ແມັດໜຶ່ງໃດ໋. ອັນນີ້ 10 ຄູນ 20 ຫັ້ນ ຕອນໜຶ່ງມີແຕ່ 113 ລ້ານກີບ. ເວລາຜ່ອນກໍຈ່າຍໜ້ອຍດຽວ ຈ່າຍກ່ອນເລີ່ມຕົ້ນພຽງແຕ່ 10 ເປີເຊັນ. ອັນນີ້ກໍຜ່ອນຍາວ 24 ເດືອນຄືກັນ ແລ້ວຜ່ອນໄດ້ 36 ເດືອນ ຈ່າຍສົດກໍມີສ່ວນຫຼຸດໃຫ້ ໄຟຟ້າ ນ້ຳປະປາ ໃບຕາດິນຂອບທອງ ຫຼືວ່າຜ່ອນແບບວ່າຜ່ອນໄປປຸກເຮືອນໄປຢູ່ນຳໄປກໍໄດ້ນະ ໂຕນີ້. ໃຜສົນໃຈບໍ່? ແມ່ນກໍເຮົາບໍ່ເຂົ້າໃຈນຳກີ້ນີ້ນະ. ເວົ້າໃໝ່ດູ ເວົ້າໃໝ່ດູ ເວົ້າໃໝ່ດູ. ອັນ ບໍ່ເຂົ້າໃຈຕົວໃດ? ບໍ່ເຂົ້າໃຈທັງເບິດຫັ້ນແຫຼະເອື້ອຍ. ໂອ້ ໂອ້ ດຽວຊິອະທິບາຍໃຫ້ຟັງຄືນໃໝ່ເນາະ. ເລີ່ມຕົ້ນຈາກບ້ານນາລ່ຽນກ່ອນເນາະ. ເຂົ້າໃຈແລ້ວເນາະບັດນີ້. ຈັກເອື້ອຍເວົ້າຫຍັງບຸລະ ເຮົາບໍ່ເຂົ້າໃຈນະ. ເຮົາເມືອກ່ອນເດີ. ເວົ້າຫຼາຍໂພດ ເວົ້າຫຼາຍໂພດ ເວົ້າຫຼາຍໂພດ. ກໍເວົ້າພາສາລາວຢູ່ເດ້ລະ.